ກໍຄືສາເຫດທີ່ບ່າວໂກ ບ່າວຊູໄດ້ຖ່າຍຄລິບ ກໍມີປະເດັນເລື່ອງໜຶ່ງເນາະພີ່ນ້ອງເນາະ. ເພິ່ນວ່າບ່າວໂກໄປຊ່ວຍເຫຼືອຜູ້ອື່ນ ບໍ່ເບິ່ງສະພາບເຈົ້າຂອງພຸ້ນນະພີ່ນ້ອງເນາະ. ຊ່ວຍຄົນອື່ນຫັ້ນໄດ້ເນາະ ມາເບິ່ງເຮືອນຕົວເອງ ຍາມຝົນກໍຮົ່ວ. ກໍແມ່ນຄວາມລາວວ່າພີ່ນ້ອງເອີຍນະ ກໍຄືເຮົານີ້ໃຈມັກ ຢາກຊ່ວຍເຫຼືອ ຢາກເປັນສະພານບຸນ ແລ້ວກໍຢາກຊ່ວຍເຫຼືອສັງຄົມ ແຕ່ວ່າໄປເຈີປະເດັນທີ່ເພິ່ນເວົ້າແບບນັ້ນ ບ່າວໂກກະນ້ອຍໃຈຄືກັນພີ່ນ້ອງເນາະ. ເວົ້າມາກະນ້ຳຕາຊິໄຫຼພີ່ນ້ອງ. ນີ້ແຫຼະ ເງິນທີ່ FC ເພິ່ນຝາກມານັ້ນນະພີ່ນ້ອງ ຈຳນວນ 2,000 ບາດນຳພີ່ນ້ອງເນາະ. ແລ້ວກໍຊິໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນຄອມເມັນມາເດີພີ່ນ້ອງເດີ ວ່າຜູ້ໃດເປັນຄົນໂຊກດີ ຊິເປັນນ້ອງອຳພອນ ຫຼືວ່າຊິເປັນນ້ອງບອງ ຄອມເມັນມາເດີພີ່ນ້ອງເດີ. ໂທ້ ພີ່ນ້ອງເອີຍເນາະ ເປີດພາບມາ ບັນຍາກາດໂຄດງາມເລີຍພີ່ນ້ອງເອີຍ. ບັນຍາກາດມື້ນີ້ຖືວ່າອາກາດສົດໃສແຈ່ມໃສນຳພີ່ນ້ອງເນາະ. ມີເມກ ແລ້ວກະແດດອອກພີ່ນ້ອງເອີຍ. ພີ້ ທາງເມືອງທ່າແຕງພີ່ນ້ອງເນາະ. ພຸ້ນ ເບິ່ງບັນຍາກາດສົດໃສແຮງມື້ນີ້ພີ່ນ້ອງເອີຍ ແດດອອກເຕັມເລີຍ. ອາກາດກະຮ້ອນໆເນາະພີ່ນ້ອງເນາະ. ບາດນີ້ບ່າວໂກກະຢູ່ນີ້ເດີພີ່ນ້ອງເດີ ຢູ່ກະປືເນາະພີ່ນ້ອງເນາະ. ຂຶ້ນກັບເມືອງທ່າແຕງນີ້ແຫຼະພີ່ນ້ອງເອີຍເນາະ. ພີ້ລົງໄປທາງນີ້ກະແມ່ນວ່າໄປເຊກອງ ແລ້ວກະໄປບ້ານກັນດອນນັ້ນແດ່ເນາະພີ່ນ້ອງເນາະ. ຂຶ້ນໄປທາງເທິງນີ້ແມ່ນວ່າໄປທ່າແຕງພີ່ນ້ອງເນາະ ເພາະວ່າທາງບ່າວໂກມາກະມາແຕ່ທ່າແຕງເມື່ອກີ້ພີ່ນ້ອງເອີຍເນາະ. ແລ້ວກະມາພັກຢູ່ໝ່ອງບ້ານກະປືນຳພີ່ນ້ອງເນາະ. ບ່ອນນີ້ກະເປັນຖຽງນາເຂົານີ້ແຫຼະພີ່ນ້ອງເອີຍ. ຍາມເຮັດນາຈັກໜ້ອຍກະຊິໄຖຈັ່ງຊີ້ແຫຼະພີ່ນ້ອງແຖວນີ້. ແຕ່ວ່າບ່າວໂກມາພັກລົດຊື່ໆເນາະພີ່ນ້ອງເນາະ ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງ ເພາະວ່າມີຂ່າວດີເນາະພີ່ນ້ອງເນາະ ຊິແຈ້ງ FC ຫຼືວ່າຊິແຈ້ງຜູ້ໃຫຍ່ເພິ່ນເນາະພີ່ນ້ອງເນາະ. ອື່ນໝົດກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມາບັດນີ້ພີ່ນ້ອງເອີຍເນາະ ບ່າວໂກກະຊິແຈ້ງຂ່າວດີໃຫ້ພໍ່ແມ່ພີ່ນ້ອງເພິ່ນ ແລ້ວກະທີມງານເນາະພີ່ນ້ອງເນາະ. ແມ່ນທີມງານນະ ກະຄືຂ່າວດີ ຜູ້ໃດຊິໄດ້ໂຊກດີພີ່ນ້ອງເນາະ ເພາະວ່າມີ FC ເພິ່ນຝາກເງິນມາເນາະພີ່ນ້ອງເນາະ ຈຳນວນ 2,000 ບາດພີ່ນ້ອງເນາະ. ຊິເປັນຜູ້ໃດ ຊິເປັນຄົນໂຊກດີ ຊິເປັນນ້ອງອຳພອນ ຫຼືວ່ານ້ອງບອງ ຄລິບນີ້ຊິມີຄຳຕອບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເດີພີ່ນ້ອງເດີ. ເພາະວ່າມີ FC ເພິ່ນຝາກ ຫຼືວ່າໃຫ້ບ່າວໂກເປັນສະພານບຸນ 2,000 ບາດເນາະພີ່ນ້ອງເນາະ. ທັງໝົດກະແມ່ນວ່າ 3,000 ບາດພີ່ນ້ອງນະ ໃຫ້ບ່າວໂກ 1,000 ແລ້ວກະອີກ 2,000 ເນາະພີ່ນ້ອງເນາະ. ບໍ່ຮູ້ວ່າຊິເປັນຂອງໃຜພີ່ນ້ອງ ຜູ້ໃດຊິໂຊກດີ ຫຼືວ່າຊິໂຊກ ຊິໄດ້ເງິນເນາະພີ່ນ້ອງເນາະ ຫຼືວ່າຊິໄດ້ 2,000 ບາດນັ້ນພີ່ນ້ອງນະ. ຄລິບນີ້ດຽວບ່າວໂກກໍຊິແຈ້ງໃຫ້ພໍ່ແມ່ພີ່ນ້ອງ ຫຼືວ່າຖ້າລຸ້ນນຳກັນເດີພີ່ນ້ອງເດີ ວ່າເປັນເງິນຂອງຜູ້ໃດເນາະພີ່ນ້ອງເນາະ. ເປັນເງິນຂອງນ້ອງອຳພອນ ຫຼືວ່າເປັນເງິນຂອງນ້ອງບອງ ຖ້າເບິ່ງຖ້າລຸ້ນນຳກັນພີ່ນ້ອງເອີຍ. ມາພັກລົດຢູ່ນີ້ ໂອ້ຍ ເມື່ອຍພີ່ນ້ອງເອີຍ ຂີ່ລົດມາຕັ້ງແຕ່ບ້ານພຸ້ນແຫຼະ ຕັ້ງແຕ່ ນ້ອງຕູນພຸ້ນເນາະ ພີ່ນ້ອງເນາະ. ຕັ້ງແຕ່ລະ ແປງກ້ອງໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງກ່ອນ. ນີ້ ເຫັນບໍ່ເນາະ? ນີ້ ປະມານນີ້ແຫຼະ. ຕອນນີ້ກໍ 12 ໂມງ 40 ນາທີເນາະ ພີ່ນ້ອງເນາະ. ກຳລັງວ່າຊິເດີນທາງໄປຫາທີມງານນັ້ນເອງ ພີ່ນ້ອງເອີຍ ທີມງານເຮົາ ເພາະວ່າມີບ່າວຊາຍ ບ່າວມິກ ແລ້ວກໍບ່າວນົງ ແລ້ວກໍເອື້ອຍໜູນາ ເອື້ອຍນິດແດ່ ກໍຢູ່ຫັ້ນແລ້ວ ພີ່ນ້ອງ ຢູ່ບ້ານນ້ອງຈັນທະນາເນາະ ພີ່ນ້ອງເນາະ. ເພາະວ່າ ໝູ່ເພິ່ນບີບແກໝູ່ ພີ່ນ້ອງເອີຍ ມາແຕ່ເຊກອງຕິເບາະ. ມື້ນີ້ວ່າຊິໄປຫາທີມງານນຳ ພີ່ນ້ອງເນາະ ຢູ່ບ້ານນ້ອງຈັນທະນານັ້ນແຫຼະ ພີ່ນ້ອງ. ເພາະວ່າມື້ວານບໍ ຫຼືມື້ໃດແຫຼະ ເພິ່ນຍໍເຮືອນນັ້ນນະ ແລ້ວເພິ່ນຍໍກໍຊິໄປອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ ພີ່ນ້ອງເນາະ. ກໍບາງມື້ກໍຖ່າຍຄລິບ ບາງມື້ກໍບໍ່ໄດ້ຖ່າຍເດີ ພີ່ນ້ອງເດີ ຂໍໂທດຂໍອະໄພ. ກໍຄືສາເຫດທີ່ບ່າວໂກບໍ່ສູ່ໄດ້ຖ່າຍຄລິບ ກໍມີປະເດັນເລື່ອງໜຶ່ງເນາະ ພີ່ນ້ອງເນາະ ມີປະເດັນໝູ່ຄູ່ນີ້ແຫຼະ ເພິ່ນມາເວົ້າໃສ່ວ່າ ບ່າວໂກນີ້ຊ່ວຍຄົນອື່ນເນາະ ຊ່ວຍຄົນອື່ນໄດ້ ແບບເປັນສາຍບຸນຫັ້ນນະ ພີ່ນ້ອງເອີຍ ໄປຊ່ວຍເຫຼືອຄົນອື່ນເນາະ ແຕ່ວ່າບໍ່ເບິ່ງເຈົ້າຂອງ. ມີຄົນເວົ້າ ຄົນຄອມເມັນມາ ພີ່ນ້ອງເນາະ. ບໍ່ແມ່ນວ່າຄອມເມັນດອກ ຕ້ອງເວົ້າຕົວຈິງນີ້ແຫຼະ ປາກຕໍ່ປາກນີ້ແຫຼະ ພີ່ນ້ອງເນາະ. ເພິ່ນວ່າບ່າວໂກໄປຊ່ວຍເຫຼືອຜູ້ອື່ນ ບໍ່ເບິ່ງສະພາບເຈົ້າຂອງພຸ້ນນະ ພີ່ນ້ອງເນາະ. ຊ່ວຍຄົນອື່ນຫັ້ນໄດ້ເນາະ ມາເບິ່ງເຮືອນຕົວເອງ ຍາມຝົນກໍຮົ່ວ ກໍແມ່ນຄວາມລາວວ່າ ພີ່ນ້ອງເອີຍເນາະ. ກໍຄິດເຫັນແນວນັ້ນ ເພິ່ນເວົ້າແນວນັ້ນ ກໍທາງບ່າວໂກເອງກໍນ້ອຍໃຈຢູ່ ພີ່ນ້ອງເອີຍເນາະ. ແຕ່ເຮົາບໍ່ຈັກຊິເຮັດຄືກັນແຫຼະ ແຕ່ເຮົາມັກສາຍນີ້ເດ້ ໃນຊ່ວຍເຫຼືອແດ່ ແລ້ວກໍຖ່າຍຄລິບທົ່ວໄປໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງແດ່ ພີ່ນ້ອງເນາະ. ເພາະວ່າແບບມັນຕຳໃຈເລີຍຫັ້ນນະ ພີ່ນ້ອງ ຕຳໃຈ ຕຳຖືກໝອນກະດູກດຳເລີຍເນາະ ໃສ່ວ່າຈັ່ງຊັ້ນຊະ. ເພິ່ນເວົ້າວ່າບ່າວໂກນີ້ໄປຊ່ວຍເຫຼືອຄົນອື່ນນີ້ໄດ້ ແບບວ່າເປັນສະພານບຸນຫັ້ນນະ ບັດມາເບິ່ງຊີວິດເຈົ້າຂອງ ເຮືອນເຈົ້າຂອງ ກໍເປັນເຮືອນໄມ້ ບັດຍາມຝົນກໍຮົ່ວ ກໍແມ່ນຄວາມລາວ ພີ່ນ້ອງເອີຍນະ ແມ່ນຄວາມລາວ ລາວກໍເວົ້າເປັນຊັ້ນນະ. ເຮົາກໍຊິເວົ້າຕອບໂຕ້ ລາວກໍຕອບໂຕ້ບໍ່ໄດ້ ເພາະວ່າແຕ່ເຮົາໄດ້ຍິນຢູ່ເຂົາເວົ້າແນວນັ້ນ ແຕ່ກໍທາງບ່າວໂກກໍນ້ອຍໃຈເດ້ ນ້ອຍໃຈຢູ່. ກໍຄືເຮົານີ້ໃຈມັກ ຢາກຊ່ວຍເຫຼືອ ຢາກເປັນສະພານບຸນ ແລ້ວກໍຢາກຊ່ວຍເຫຼືອສັງຄົມ ແຕ່ວ່າໄປເຈີປະເດັນທີ່ເພິ່ນເວົ້າແບບນັ້ນ ບ່າວໂກກໍນ້ອຍໃຈຄືກັນ ພີ່ນ້ອງເນາະ. ເວົ້າມາກໍນ້ຳຕາຊິໄຫຼ ພີ່ນ້ອງ. ທີ່ເພິ່ນເວົ້າແບບນັ້ນ ເພາະວ່າເຮົາກໍມັກໃນການຊ່ວຍເຫຼືອເດ້. ເຈີຄົນເວົ້າແບບນັ້ນກະຈຸກເຕີບ ພີ່ນ້ອງເອີຍເນາະ. ກໍຄືເຮົາມັກໃນການຊ່ວຍເຫຼືອ ແລ້ວກະເຮັດຄລິບທົ່ວໄປແດ່ ທົ່ວໄປກະເປັນການໃຊ້ຊີວິດນີ້ແຫຼະ ພີ່ນ້ອງເນາະ. ເຈີມາເວົ້າແບບນັ້ນ ກະໄປບໍ່ເປັນເລີຍນະ ບ່າວໂກໄປບໍ່ເປັນເລີຍ. ແຕ່ເຂົາເວົ້າຕໍ່ໜ້ານີ້ ເຂົາບໍ່ກ້າ ເຂົາບໍ່ກ້າມາເວົ້າ ມັນເລີຍເປັນແບບນັ້ນ. ບາງເທື່ອກໍບ່າວໂກກໍໄປຖ່າຍຄລິບ ບາງເທື່ອກໍບໍ່ໄດ້ໄປ. ແຕ່ວ່າເດືອນໜ້າ ເດືອນ 6 ນີ້ ບໍ່ ບໍ່ຊົງຊິໄດ້ເງິນຈາກຢູທູບພີ່ນ້ອງ ເພາະວ່າຕອນນີ້ຫາກະໄດ້ 50 ຫຼຽນ ເດືອນ 5 ນີ້ ເດືອນ 4 ນີ້ໄປໄດ້ເດືອນ 5 ເດືອນ 5 ໄປໄດ້ເດືອນ 6 ຫັ້ນນະພີ່ນ້ອງເນາະ ລາຍໄດ້ມັນເປັນແບບນັ້ນ ເດືອນ 6 ຊິມານີ້ ວັນທີ 20 ປາຍນີ້ ແມ່ນວ່າບ່າວໂກບໍ່ໄດ້ເງິນຢູທູບ ເພາະວ່າຕອນນີ້ກໍຄືໄດ້ແຕ່ 50 ຫຼຽນ. ອີ່ຫຍັງກໍນ້ອຍໃຈແດ່ ທີ່ເຂົາຄອມເມັນແບບນັ້ນ ເຂົາມາເວົ້າແບບນັ້ນ ບໍ່ຈັກຊິເຮັດຄືກັນ ເວົ້າມາແລ້ວກະນ້ຳຕາຢາກໄຫຼພີ່ນ້ອງເອີຍເນາະ. ແບບໃຈເຮົາມັກໃນການຊ່ວຍເຫຼືອ ແຕ່ມາເຈີຄຳເວົ້າຂອງຄົນແບບນັ້ນ ບ່າວໂກກໍໄປບໍ່ເປັນເລີຍ. ແບບຊ່ວຍເຫຼືອເຂົາໄດ້ ຊ່ວຍເຫຼືອຄົນອື່ນໄດ້ ແລະບໍ່ເບິ່ງສະພາບເຈົ້າຂອງ ບໍ່ເບິ່ງເຮືອນເຈົ້າຂອງ ກະແມ່ນ ເຮືອນຂ້ອຍມັນຫຼັງໄມ້ແບບນັ້ນ. ໂອ້ຍ ເວົ້າມາແລ້ວນ້ຳຕາຢາກໄຫຼພີ່ນ້ອງເອີຍ. ເພາະບາງເທື່ອກໍບໍ່ໄດ້ໄປຖ່າຍຄລິບ ບາງເທື່ອກໍໄປ ເພາະມັນຕຳໃຈເຮົາເດ້ ມັນຖືກຈຸດສຳຄັນເລີຍ. ແບບຄືເຮົາຊິເຮັດກະບໍ່ມີກຳລັງໃຈເລີຍ ເຮັດຄລິບບາດນີ້ ຊິແບບວ່າບໍ່ມີກຳລັງໃຈຊິໄປຖ່າຍຄລິບຖ່າຍຫຍັງໄປເລີຍນະ. ກໍຄື FC ເພິ່ນກະຄອມເມັນມາຢູ່ ເພິ່ນກະໃຫ້ກຳລັງໃຈຢູ່ ແຕ່ວ່າມັນມີໃນຄຳເວົ້າຂອງຄົນຄົນໜຶ່ງນະພີ່ນ້ອງນະ ທີ່ມັນຕຳໃຈແຮງ ທີ່ເຂົາເວົ້າແບບນັ້ນ. ເວົ້າມາແລ້ວກະນ້ຳຕາຊຶມໂລດ. ເດືອນນີ້ນີ້ຫາກະເງິນຢູທູບຫາກະໄດ້ມື້ວານນີ້ ແຕ່ວ່າແຕ່ລະເດືອນນີ້ຫຍັງບ່າວໂກກະໄດ້ບໍ່ຫຼາຍພີ່ນ້ອງ ປະມານເດືອນໜຶ່ງ 3000 3000 ຕົກເງິນລາວເຮົາກະປະມານຢູ່ 2 ລ້ານ 2 ລ້ານ 2 ລ້ານ 2 ແສນ 2 ລ້ານ 2 ແສນກີບເດ້. ເດືອນນີ້ນີ້ ມື້ວານມື້ຊືນນີ້ເງິນອອກຫາກະໄດ້ 3000 ບໍ ຖືກຢູ່ເງິນລາວຫັ້ນນີ້ກະ ອັນ 2 ລ້ານ. ເອົາ ເປັນຈັ່ງໃດກະຊ່າງພີ່ນ້ອງເນາະ ແຕ່ກະເຊັດໄປເລີຍ ແຕ່ກະຊິທຳດີຕໍ່ໄປນັ້ນແຫຼະພີ່ນ້ອງເອີຍ. ກະຊິທຳດີທຳບຸນທຳທານຕໍ່ໄປ. ເອີຍ ບັດນີ້ພີ່ນ້ອງເອີຍ ກະເວົ້າເລື່ອງໂຊກຊະ ຕອນນັ້ນກະແລ້ວໄປເນາະພີ່ນ້ອງເນາະ. ເລື່ອງໂຊກພີ່ນ້ອງເອີຍນະ ກໍຄືມີຜູ້ໃຫຍ່ເພິ່ນຫັ້ນຝາກເງິນມາທາງບ່າວໂກພີ່ນ້ອງເອີຍນະ ແຕ່ກະຍັງບໍ່ທັນໄດ້ບອກດອກວ່າຊິໃຫ້ຜູ້ໃດ ເພິ່ນວ່າໃຫ້ເຊີໄພນະພີ່ນ້ອງເນາະ. ແຕ່ວ່າເພິ່ນກະຢູ່ປະເທດໄທນີ້ແຫຼະພີ່ນ້ອງເອີຍນະ ເພິ່ນຢູ່ປະເທດໄທ. ແຕ່ຢາກໃຫ້ FC ຄອມເມັນມາເນາະ ວ່າຜູ້ໃດຊິໄດ້ໂຊກ ຜູ້ໃດຊິໄດ້ຮັບເງິນຈຳນວນອັນ 2,000 ບາດ ພີ່ນ້ອງເອີຍເນາະ. ຊິເປັນນ້ອງບອງ ຫຼືວ່າຊິເປັນນ້ອງອຳພອນ. ແຕ່ທີ່ບ່າວໂກຖາມອັນນ້ອງບອງເນາະ ພີ່ນ້ອງເນາະ ຫຼືວ່າອັນນັ້ນບ່າວຕູນ ພີ່ນ້ອງນະ ແມ່ນວ່າມື້ວັນທີ 30 ເພິ່ນວ່າງານແຕ່ງຂອງເພິ່ນ ຫຼືວ່າງານດອງເພິ່ນ ທາງລາວເຂົາຊິເອີ້ນງານດອງ ວັນທີ 30 ເດືອນນີ້ ແລະ ຍັງອີກ 2 ວັນນີ້ພີ່ນ້ອງ. ມື້ນີ້ວັນທີ 28 ແລ້ວ 29 30 ມັນຖືກວັນເສົາພີ່ນ້ອງເອີຍ. ຕາມທີ່ຊິຖາມບ່າວຕູນ ເພິ່ນວ່າເຮັດແບບດັ້ງເດີມ ແບບສະໄໝແຕ່ກ່ອນ ແບບບໍ່ມີບັດເຊີນຫັ້ນນະ ແບບເອີ້ນອັນນີ້ຊື່ໆ ໄມ້ ແບບເຂົາເອີ້ນແປງຮີດແປງຫຍັງຫັ້ນແຫຼະ ບໍ່ມີບັດເຊີນ. ຕົວເລື່ອງຜູກແຂນນີ້ກະບໍ່ຮູ້ວ່າມີຫຼືບໍ່ຫັ້ນນະ ເພາະເຮົາກໍຍັງບໍ່ທັນໄດ້ຖາມອັນບ່າວຕູນເພິ່ນເບິ່ງວ່າມີການຜູກແຂນບໍ່. ຖ້າວ່າແບບລາວເຮົາ ແຕ່ກ່ອນເຮົາກໍເຄີຍໄດ້ຄຸຍກັນເລື່ອງນີ້ເນາະພີ່ນ້ອງເນາະ FC ຖ້າຍັງຈຳໄດ້ ມີສາມຄົນເນາະ ບ່າວໂກ ແລ້ວກໍນ້ອງບອງ ແລ້ວກໍບ່າວຕູນ ເວົ້າກັນເລື່ອງຈັດງານ ວ່າເພິ່ນຊິຈັດງານແບບດັ້ງເດີມ ຫຼືວ່າແບບໃໝ່ ກໍຄືແບບໃໝ່ນີ້ມີບັດເຊີນ ມີຜູກຄໍຕໍ່ແຂນ ເຈົ້າບ່າວເຈົ້າສາວ. ຖ້າແບບດັ້ງເດີມນີ້ແມ່ນວ່າບໍ່ໄດ້ມີຜູກແຂນ. ເຫັນ FC ເພິ່ນຄອມເມັນມາ ພີ່ນ້ອງເອີຍ ອັນເລື່ອງໝາກທຸລຽນ ເລື່ອງໝາກທຸລຽນ ພີ່ນ້ອງເອີຍເນາະ. ເລື່ອງໝາກທຸລຽນກະບໍ່ທັນໄດ້ສຸກເດີພີ່ນ້ອງເດີ. ໝາກທຸລຽນກະຫາກະແກ່ນະພີ່ນ້ອງເນາະ ແບບມັນເລີ່ມຂຶ້ນ ເລີ່ມຊິສຸກແລ້ວ ປະມານທ້າຍ ຫຼືວ່າອັນຕົ້ນເດືອນ 6 ນີ້ ອາດຈະມີບາງໜ່ວຍແຫຼະ ມີບາງໜ່ວຍທີ່ວ່າມັນຈະສຸກ ເພາະວ່າບ່າວໂກເລາະມື້ນັ້ນກະເຫັນອັນໜ່ວຍໜຶ່ງສອງໜ່ວຍພີ່ນ້ອງ ທີ່ວ່າມັນແກ່ນັ້ນນະ ມື້ຊືນບໍ່ ທີ່ເຫັນອັນນັ້ນ ບ່າວໂກໄປເລາະເບິ່ງສວນທຸລຽນໃນຮອບຫຼາຍປີເນາະພີ່ນ້ອງເນາະ ໄປເລາະໄປຢ້ຽມໄປຢາມເບິ່ງ. ແຕ່ວ່າເບິ່ງກາເຟລຸງກະ ໂອ້ ໂຄດສະອອນ ເພາະວ່າເຮົາລະປູກກະປູກແຕ່ປີ 2023 24 ເນາະພີ່ນ້ອງເນາະ ປູກກາເຟຫັ້ນ ເບິ່ງມັນເປັນໝາກ ມັນໃຫຍ່ໄວຂະໜາດ. ໂອ້ ຕອນບ່າວໂກຢູ່ຫັ້ນນັ້ນ ຫົດເຊົ້າແລງເພນ ສາມເທື່ອນະຫົດນີ້ ຕື່ນເຊົ້າມາກະໄປຫົດກາເຟລາວ ເພາະວ່າກາເຟລາວຍັງນ້ອຍໆ ພີ່ນ້ອງເອີຍ. ຫຼືວ່າ FC ເພິ່ນນັ້ນ ຜູ້ໃດຢາກເຫັນທີ່ວ່າຕອນບ່າວໂກປູກກາເຟເນາະພີ່ນ້ອງເນາະ ປູກກາເຟ ຫຼືວ່າປູກກົກທຸລຽນນັ້ນນະ ກໍສາມາດໄປເບິ່ງຄລິບເກົ່າບ່າວໂກໄດ້ພີ່ນ້ອງ ຄລິບເກົ່າສຸດເລີຍ ມັນ 4-5 ປີແລ້ວບໍ່ 4-5 ປີຫຼັງນີ້ບໍ່ ຕາມທີ່ຈື່ໄດ້ນັ້ນ ປູກໝາກທຸລຽນນັ້ນນະ ເພາະເພິ່ນກະປູກກະເປັນປູກກາເຟ ກາເຟແບບດຽວກັບບ່າວຕຽງນັ້ນແຫຼະພີ່ນ້ອງເນາະ ກາເຟກະຕວຍນັ້ນແຫຼະ ແຕ່ວ່າງາມັນຊິຍາວໆ ແຕ່ໝາກມັນກະຊິເຕັມ ມັນທັງຊັ້ນດຽວກັນເລີຍພີ່ນ້ອງເນາະ. FC ເພິ່ນກະຄອມເມັນມາຫຼາຍ ເພິ່ນວ່າທຸລຽນນັ້ນສຸກແລ້ວບໍ່ ຜູ້ໃດເພິ່ນກະແຊັດມາໃສ່ນະ ບ່າວໂກ ທຸລຽນສຸກລະບໍ່? ເອົາມາໃຫ້ກິນແດ່ເດີ ຈັກໜ່ວຍໜຶ່ງ. ແມ່ພິມເພິ່ນກະຄອມເມັນມາຢູ່ວ່າ ເອົາທຸລຽນໄປໃຫ້ແດ່ ເພິ່ນວ່າ. ຕົວເອງກໍວ່າ ໂດຍໆ ບັດມັນສຸກພຸ້ນແຫຼະ ໄດ້ກິນຢູ່ດອກ ທີມງານນີ້ ແລ້ວກໍທີມງານເຮົາກໍຊິໄດ້ກິນທຸກຄົນແຫຼະ ເພາະວ່າປີນີ້ໜ້າຈະຊ້າ ຊ້າສຸດ ຊ້າສຸດເລີຍ ໝາກທຸລຽນມັນສຸກຫັ້ນນະປີນີ້. ປີກາຍນີ້ ຊ່ຳນີ້ນີ້ໄດ້ກິນໄດ້ ປີຊືນນະ ປີຊືນນີ້ໄດ້ກິນໄດ້ຂາຍແລ້ວຊ່ຳນີ້ນີ້. ແຕ່ຂາຍກໍຄືວ່າເລື່ອງຂາຍ ຫຼືວ່າ FC ເພິ່ນເຫັນວ່າບ່າວໂກເປັນເຈົ້າຂອງສວນ ທີ່ຈິງມັນແລ້ວ ບ່າວໂກບໍ່ແມ່ນເຈົ້າຂອງສວນທຸລຽນເດີພີ່ນ້ອງເດີ ອັນເປັນແຄ່ເປັນຫຼານຫັ້ນນະ ຫຼານລູກລຸງລູກປ້າ ຫຼານ ແລ້ວກະໄປອີ່ຫຍັງ ໄປຊົມ ຫຼືວ່າໄປຫຼິ້ນໄປທ່ຽວໄປຫຍັງນະ ໄປເກັບກິນອີ່ຫຍັງຫັ້ນນະ ກະໄດ້ຢູ່ພີ່ນ້ອງນະ. ແຕ່ວ່າເຮົາຂາຍນີ້ ບັດເຂົາເຈົ້າຂາຍກະ ບ່າວໂກກໍບໍ່ໄດ້ແບ່ງເດ້ ບໍ່ມີເດ້ ບໍ່ມີຮ່ວມຢູ່ໃນຫັ້ນ ເພາະເປັນຂອງເຂົາເດ້. ຄື FC ເພິ່ນວ່າ ໂອ້ ເຖົ້າແກ່ທຸລຽນ ເພິ່ນວ່າ ເຫັນເຂົາຄອມເມັນ ເຫັນວ່າບ່າວໂກເປັນເຖົ້າແກ່ທຸລຽນ ທີ່ຈິງມັນບໍ່ແມ່ນພີ່ນ້ອງນະ. ຖ້າວ່າເລື່ອງຂາຍນີ້ກະຄືທຸລຽນພື້ນບ້ານເນາະພີ່ນ້ອງເນາະ ທຸລຽນພື້ນບ້ານແຫຼະ ໂຕເພິ່ນປູກ ທຸລຽນພື້ນບ້ານ ແລ້ວກະທຸລຽນຊະນີກ້ານຍາວ ແລ້ວກະທຸລຽນໝອນທອງກໍມີຄືກັນພີ່ນ້ອງ ແບບປົນເປກັນໄປຫັ້ນນະ. ໂລໜຶ່ງກະປະມານຢູ່ 40 50 ພັນ 40 ພັນ ຫາ 50 ພັນ ປະມານນັ້ນພີ່ນ້ອງນະ. ແຕ່ວ່າເງິນບາດກໍປະມານ 50 60 ບາດນີ້ແຫຼະ ປະມານນັ້ນ. ແຕ່ເຫັນ FC ເພິ່ນຄອມເມັນ ຫຼືວ່າເພິ່ນແຊັດມາໃສ່ວ່າ ໂອ້ ບ່າວໂກ ເຈົ້າມີສວນທຸລຽນຄັກແລ້ວ ເພິ່ນວ່າ ໂລໜຶ່ງ 700-800 ທຸລຽນໝອນທອງນັ້ນນະ ຕົວໜ່ວຍໃຫຍ່ໆ ສ່ຳນີ້ນັ້ນນະ ແລ້ວກະອັນຊີ້ນກໍຫຼາຍ ໃນນ້ອຍຫັ້ນ ໂລ 700-800 ໂອ້ໂທ້ ຄັນວ່າໄດ້ສ່ຳນັ້ນ ໂອ້ ລວຍແນ່ນອນ. FC ເພິ່ນຄອມເມັນວ່າ ຈັກຢູ່ບ່ອນໃດນະ ເພິ່ນວ່າ ອັນເຈົ້າຂອງຜູ້ທີ່ວ່າເອົາຢາມາໃຫ້ບ່າວໂກນັ້ນແຫຼະພີ່ນ້ອງ ຜູ້ດຽວນັ້ນແຫຼະ ເພິ່ນມີສວນທຸລຽນນະ ເພິ່ນມີຢູ່ຝັ່ງໄທ ເພິ່ນມີສວນທຸລຽນ ແຕ່ວ່າເພິ່ນວ່າຕົ້ນທຸລຽນເພິ່ນນັ້ນ ຕົ້ນໜຶ່ງນີ້ປະມານໄດ້ຢູ່ແສນກວ່າບາດ 200,000 ພຸ້ນ ຕົ້ນໜຶ່ງ. ປາໂທ້ ຄິດມາແລ້ວ ຖ້າວ່າເປັນທາງລາວເຮົາເນາະ ພີ່ນ້ອງເນາະ 200,000 ກໍຖືກຢູ່ 100 ກວ່າລ້ານນະ. ເປົາ ແສນໜຶ່ງກໍ 60 ລ້ານ 200,000 ພໍດີ 100 ກວ່າລ້ານ. ເປົາ ຕົ້ນໜຶ່ງ. ແຕ່ວ່າຂອງເພິ່ນເປັນຕົ້ນທຸລຽນໝອນທອງນະ ຕົວອັນຊີ້ນຫຼາຍໆ ແລ້ວກໍໃນນ້ອຍໆ ນັ້ນພີ່ນ້ອງເອີຍເນາະ. ຄັກຢູ່ແນວນັ້ນ ໂລລະ 700-800 ເກືອບຮອດພັນພຸ້ນ ພັນໜຶ່ງກໍ 600,000 ແຫຼະທາງນີ້. ສະບາຍຊິເອົາ. ມື້ນີ້ກໍເດີນທາງຜູ້ດຽວນັ້ນແຫຼະພີ່ນ້ອງເອີຍ ມາແຕ່ບ້ານ ແລ້ວກໍຊິເຂົ້າໄປບ້ານກັນດອນ ໄປບ້ານນ້ອງຈັນທະນານັ້ນນະ ໄປເບິ່ງ ຫຼືວ່າໄປອັບເດດ ແລ້ວກໍທີມງານກັບບ່າວນົງ ບ່າວອັນນັ້ນກໍຢູ່ຫັ້ນແຫຼະ. ເຫັນທາງ ບ່າວຕຽງເພິ່ນໄປອີ່ຫຍັງ ໄປເມືອງລ່ອງແຈ້ງ ແຂວງໄຊສົມບູນນັ້ນນະ ໄປຊ່ວຍສົມທົບຜູ້ທີ່ຕິດຖ້ຳເຈັດຄົນນັ້ນ ຄືເຫັນມື້ວານນີ້ພີ່ນ້ອງເອີຍນະ. ບັດເບິ່ງ ປາທິໂທ ທາງເຂົ້າໄປອັນນັ້ນນະ ນ້ອຍໆແທ້ ນ້ອຍວ່າຫຼອດໄປ ຫຼອດໄປທາງນັ້ນ ໄປຫາຄຳ ໄປຫາຫຍັງ. ນີ້ແຫຼະ ເງິນທີ່ FC ເພິ່ນຝາກມານັ້ນນະ ພີ່ນ້ອງນະ ຈຳນວນ 2,000 ບາດນຳ ພີ່ນ້ອງເນາະ. ແລ້ວກໍຊິໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນຄອມເມັນມາເດີພີ່ນ້ອງເດີ ວ່າຜູ້ໃດເປັນຄົນໂຊກດີ ຊິເປັນນ້ອງອຳພອນ ຫຼືວ່າຊິເປັນນ້ອງບ້ອງ ຄອມເມັນມາເດີພີ່ນ້ອງເດີ. ຈຳນວນ 1,200,000 ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຈຳນວນ 1,200,000 ກີບ ແລ້ວເຂົາກໍຕັດຄ່າໂອນອີກ ທັງໝົດຫັ້ນເພິ່ນໂອນມານີ້ກໍ 3,000 ນະພີ່ນ້ອງ ເພິ່ນໂອນມາ 3,000 3,000 ແລ້ວກໍໃຫ້ບ່າວໂກ້ 1,000 ເພິ່ນວ່າ. ເບິ່ງຊື່ລາວກ່ອນ. ພໍ່ນຸ ລາວ ຜູ້ໃຫຍ່ໃຈດີເພິ່ນຫັ້ນ ເພິ່ນຊື່ພໍ່ນຸ ຢູ່ຈັງຫວັດຂອນແກ່ນ ພີ່ນ້ອງເອີຍເນາະ. ຊື່ພໍ່ນຸ ຢູ່ຈັງຫວັດຂອນແກ່ນ. ເພິ່ນຝາກມາທາງບ່າວໂກ້ ພີ່ນ້ອງ ໃຫ້ບ່າວໂກ້ເປັນສະພານບຸນນຳ ພີ່ນ້ອງເນາະ ໃຫ້ບ່າວໂກ້ 1,000 ແລ້ວກໍອີກ 2,000 ໃຫ້ FC ຄອມເມັນມາວ່າຜູ້ໃດຊິໂຊກດີ ຊິເປັນນ້ອງອຳພອນ ຫຼືວ່າຊິເປັນນ້ອງບ້ອງ ແຕ່ວ່າໃນສອງຄົນນັ້ນເນາະ ພີ່ນ້ອງເນາະ ມີຄົນໜຶ່ງ ພີ່ນ້ອງເນາະ. ເອົາ ກະຖ້າເບິ່ງ ຖ້າລຸ້ນນຳກັນເດີພີ່ນ້ອງເດີ ຫຼືວ່າຄອມເມັນມາພີ່ນ້ອງເອີຍ ວ່າຜູ້ໃດເປັນຄົນໂຊກດີເນາະ ວ່າຊິເປັນນ້ອງອຳພອນ ຫຼືວ່າຊິເປັນນ້ອງບ້ອງ ພີ່ນ້ອງເນາະ. ເອົາ ທ້າຍນີ້ກະທາງບ່າວໂກ້ເອງກະບໍ່ມີຫຍັງມາກມາຍເນາະ ກະຊິອວຍພອນທາງພໍ່ນຸເພິ່ນທີ່ຢູ່ຈັງຫວັດຂອນແກ່ນເນາະ. ຈັ່ງໃດກະຂໍໃຫ້ພໍ່ນຸຈົ່ງມີແຕ່ຄວາມສຸກ ຄວາມຈະເລີນເນາະ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ ສາທຸ ພີ່ນ້ອງເນາະ. ເອົາ ທ້າຍນີ້ກະບ່າວໂກ້ກະຊິໄດ້ຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເນາະ ກະຊິໄປພຸ້ນແຫຼະ ເຈີກັນຢູ່ທີ່ບ້ານກັນດອນເນາະ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ໄປຖ່າຍ ຫຼືວ່າໄປອັບເດດບ້ານນ້ອງຈັນທະນາເນາະ ພີ່ນ້ອງເນາະ. ທ້າຍນີ້ກະບ່າວໂກ້ຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບຕໍ່ໄປຂອງບ່າວໂກ້ເດີພີ່ນ້ອງເດີ. ບາຍບາຍ.